ດຽວເຮົາມາເບິ່ງວ່າລົດສອງແຖວໃນປະເທດໄທວ່າ ຄ່າຕົວ 10 ບາດນີ້ວ່າຊິເປັນແນວໃດທຸກຄົນ ວ່າຄົນຊິຫຼາຍ. ລົດຄັນນ້ອຍໆ ແຕ່ວ່ານັ່ງໄດ້ປະມານ 20 ຄົນທຸກຄົນ. ເພາະວ່າຄັນນີ້ນັ່ງສອງແຖວມ່ວນບໍ່ຄັນນີ້? ມັກຢູ່ເມືອງໄທແຮງທຸກຄົນ ຄືມັນສະດວກສະບາຍທຸກຢ່າງ. ຢູ່ນີ້ນະ ເຂົາຈະມີເງິນຄືໄດ້ກິນທຸກຢ່າງນະທຸກຄົນ. ນີ້ເນາະທຸກຄົນເນາະ ມື້ນີ້ຊິພາບ່າວຄອນນີເນາະ ນັ່ງລົດສອງແຖວກັບບ້ານຫຼັງເລີກງານທຸກຄົນ ເປັນເວລາ 5 ໂມງເຢັນເນາະ. ດຽວມື້ນີ້ເຮົາຊິນັ່ງລົດສອງແຖວກັບບ້ານ. ປົກກະຕິແລ້ວຊິນັ່ງລົດຈັກເມືອທຸກຄົນແຕ່ລະມື້ ແຕ່ມື້ນີ້ກໍເລີຍພໍດີວ່າບໍ່ມີລົດກັບທຸກຄົນ ໝູ່ພາກັນກັບເບິດແລ້ວ. ຈຸຂ້ອຍກໍຊິພາກັນນັ່ງລົດສອງແຖວທຸກຄົນ. ອັນນີ້ກໍຄືບ່ອນທີ່ເຮົາເຮັດງານຢູ່ເນາະທຸກຄົນເນາະ. ອັນນີ້ກໍ ຕອນນີ້ລົດສອງແຖວກຳລັງມາຮອດເນາະທຸກຄົນເນາະ. ດຽວເຮົາມາເບິ່ງວ່າລົດສອງແຖວໃນປະເທດໄທວ່າ ຄ່າຕົວ 10 ບາດນີ້ວ່າຊິເປັນແນວໃດທຸກຄົນ ວ່າຄົນຊິຫຼາຍບໍ່. ເບິ່ງແລ້ວຄືຄົນຊິບຽດກັນເນາະທຸກຄົນ ເພາະວ່າສ່ວນຫຼາຍມີແຕ່ຄົນປະເທດເພື່ອນບ້ານເຮົາເນາະ ຂຶ້ນລົດເຕັມເລີຍ. ດຽວມາແລ້ວທຸກຄົນເນາະ ຄັນສີສົ້ມໆ. ຄັນນີ້ນັ່ງສອງແຖວມ່ວນບໍ່ຄັນນີ້? ສຸດຍອດເລີຍຄັນນີ້ບໍ່ເນາະ. ນີ້ຄັນສອງແຖວ ຄັນ ຄ່າຕົວລົດ 10 ບາດທຸກຄົນເນາະ ຕະຫຼອດສາຍເດ້ 10 ບາດຕະຫຼອດສາຍເດ້. ໄປຮອດແລ້ວທຸກຄົນເນາະ. ອັນນີ້ຄືຈ່າຍ ຄັນນີ້ຈ່າຍເງິນກ່ອນທຸກຄົນ ຄົນລະ 10 ບາດ. ດຽວມາເບິ່ງວ່າຕະຫຼາດບາງບອນຊິເປັນແນວໃດທຸກຄົນ. ນີ້ ອັນນີ້ຄືຕະຫຼາດບາງບອນ 5 ຄັນນີ້ເຈົ້າ ຕະຫຼາດບາງບອນ 5. ແມ່ນ ແມ່ນ ອັນນີ້ຄືລົດທີ່ເຮົາມາທຸກຄົນເນາະ 10 ບາດ. ແຕ່ວ່າລົດຄັນນີ້ກໍຄືລົດຄັນນ້ອຍໆ ແຕ່ວ່ານັ່ງໄດ້ປະມານ 20 ຄົນທຸກຄົນ ເພາະວ່າເຕັມເຂົາກໍຍັດຂຶ້ນ ຍັດຂຶ້ນຫັ້ນນະ. ໂອ້ ມັນມີແບບຖ່າຍນັ່ງແບບນີ້ນຳທຸກຄົນເນາະ. ນີ້ທຸກຄົນມາເບິ່ງ ອັນນີ້ຄື ຖ້າເປັນລົດເມທຸກຄົນຕ້ອງເປັນປ້າຍແບບນີ້ເຂົາຈຶ່ງຈອດ ຖ້າບໍ່ແມ່ນປ້າຍລົດເມເຂົາບໍ່ໃຫ້ຈອດ ມັນຜິດກົດໝາຍທຸກຄົນເນາະ. ນີ້ ໄປຂ້າງໜ້າກໍຈະເປັນຈັງຫວັດສະໝຸດສາຄອນທຸກຄົນເນາະ. ລ້ຽວຊ້າຍກໍຈະເປັນສະແໝດຳໄປພະລາມ 2 ທຸກຄົນ ແລ້ວກໍໜອງແຄມ ອອກໜອງແຄມກໍໄປນະຄອນປະຖົມໄດ້ເສັ້ນນັ້ນເນາະ. ໂອ້ ຂາຍກັນແຄມທາງເລີຍ ແມ່ຄ້າເຂົາເຈົ້າຂາຍກັນແຄມທາງເລີຍທຸກຄົນ. ໂອ້ ຂ້າວມັນໄກ່ນີ້. ນີ້ບ່າວດອນກັບຄອນນີກໍມາຮອດຕະຫຼາດແລ້ວທຸກຄົນເນາະ. ນີ້ແຫຼະ ຂ້ອຍເປັນຄົນທີ່ ຮຸຍ ມັກຢູ່ເມືອງໄທແຮງທຸກຄົນ ຄືມັນສະດວກສະບາຍທຸກຢ່າງ. ຢູ່ນີ້ນະ ເຂົາຈະມີເງິນຄືໄດ້ກິນທຸກຢ່າງນະທຸກຄົນ ແລະ ເຮົາກໍສາມາດປະຢັດໄດ້ທຸກຄົນເນາະ. ມີເງິນວັນລະ 100 ບາດ ເຮົາກໍສາມາດຢູ່ໄດ້ທຸກຄົນເນາະ ຖ້າເຮົາເປັນຄົນປະຢັດນະ. ມັນສາມາດບໍລິຫານເງິນໄດ້ທຸກຄົນ. ນີ້ແຫຼະຂໍ້ດີຂອງການຢູ່ໃນກຸງເທບ. ຕະຫຼາດກໍຂອງກິນຫຼາຍເລີຍທຸກຄົນເນາະ ຕົ້ມໄກ່ກໍມີນະ ມີຂອງກິນຫຼາຍຢ່າງເລີຍໃຫ້ເລືອກ. ຫຍັງບໍ່ດອນ? ໂອ້ ຊິກິນຫຍັງຄອນນີ? ດຽວເຮົາເລາະໆເບິ່ງກ່ອນເນາະ. ເຮົາຊິກິນລວກຜັກມື້ນີ້ນະ ກັບຊື້ຫຍັງມາທອດກິນບໍ່ຄອນນີ? ປາແດດດຽວກໍມີ. ໂອ້ ແຕ່ມື້ນີ້ບ່າວດອນຊິພາບ່າວຄອນນີໄປຊື້ຜັກທຸກຄົນມາລວກກິນເນາະ. ໝາກນາວຊ່ວງນີ້ລາຄາບໍ່ໄດ້ແພງທຸກຄົນ ຈານໜຶ່ງກໍໜ້າຈະປະມານ 10 ບາດ 20 ທຸກຄົນເອີຍ ບໍ່ໄດ້ແພງໝາກນາວຊ່ວງນີ້ເນາະ. ອາຫານເຮົາມື້ນີ້ຄືລວກຜັກຈ້ຳແຈ່ວ ແລ້ວກໍຊິຊື້ໝາກແຕງນຳ. ໂອ້ ໝາກກະທິນກໍມີ. ໂອ້ ຜັກຂະແຍງທຸກຄົນ ຜັກຂະແຍງຢູ່ບ້ານເພິ່ນເດ້ນີ້. ແຕ່ວ່າເຂົາໜ້າຈະປູກຍາມນີ້ຮະ ປົກກະຕິມັນບໍ່ມີດອກ ບໍ່ແມ່ນຜັກຂະແຍງນາເບິ່ງຊົງດອກ. ຮ້ອງໄຫ້ ເປັນຕາແຊບເດ້ຄອນນີ ມື້ໜ້າເນາະ. ໂອ້ ຢາກກິນເສືອຮ້ອງໄຫ້ເດ້ເນາະ. ມື້ນີ້ເຮົາມາຊື້ປາທຸກຄົນ ຊິເຮັດເມນູໜຶ້ງປາມື້ນີ້. ໂອ້ ມາເບິ່ງກັນວ່າເມນູໜຶ້ງປາເຮົາຊິເປັນແນວໃດທຸກຄົນ. ປານີ້ຕົວໃຫຍ່ເດ້ ຕົວລະ 70 ບາດ ກໍບໍ່ໄດ້ແພງເນາະຄອນນີເນາະ. ພໍດີແຊບເລີຍທຸກຄົນເນາະ. ໂອ້ ນີ້ເຈົ້າເຄີຍກິນປີ້ງອຽນບໍ່ຄອນນີ? ປີ້ງອຽນກໍແຊບໄດ໋. ກິນຢູ່ ແຕ່ວ່າຂ້ອຍໃຫຍ່ມາແລ້ວ ຂ້ອຍບໍ່ຢາກກິນແລ້ວ. ກິນປີ້ງອຽນໂຄດແຊບເລີຍ ແບບເຮົາຕຳ ຕຳ ຕຳໃສ່ ໄຂ່ປາ ໄຂ່ມັນ ໄຂ່ປາດຸກນັ້ນນະ. ແມ່ນ ແມ່ນບໍ່ພໍ່ຄ້າ? ໄຂ່ປາດຸກໃຊ່ໄໝຄັບ? ไม่ใช่ ไม่ใช่จ้ะ ไข่ยี่สกกับปลาตะเพียน อ๋อ ปลาตะเพียน ถ้าเป็นปลาดุก นี่ไข่ปลาตัวนี้ปะครับ ปลาตัวนี้ใช่ไหม ກ່ອນ ກໍຄືໄດ້ແລ້ວທຸກຄົນເນາະ ຄືມີເຂົ້າໜຽວນີ້ 30 ບາດ ແລ້ວກໍປາຊິມາເຮັດປາໜຶ້ງກິນເນາະ ໜຶ້ງກັບຜັກທຸກຄົນນີ້. ຜັກເບິດໄປ 40 ບາດ ປາ 70 ເບິດໄປ 140 ກໍຄືເກີນງົບມື້ນີ້ໄປ. ເອົາເງິນໄປຈ່າຍຕະຫຼາດໝົດແລ້ວທຸກຄົນ ແລ້ວກໍຊິຍ່າງກັບເອົາ ຍ່າງກັບຈາກນີ້ໄປປະມານ 1 ກິໂລເດ້ທຸກຄົນ ຖືວ່າໄກເຕີບ. ຈາກຕະຫຼາດໄປບ້ານເຮົາເນາະ ບ້ານທີ່ເຮົາພັກຢູ່ກໍຄືປະມານ 1 ກິໂລທຸກຄົນ. ນີ້ທຸກຄົນ ຕອນນີ້ກໍຫາກະຍ່າງມາຮອດຊອຍທີ່ຢູ່ທຸກຄົນ ຄືໃກ້ແຮງເລີຍ ຈາກຫັ້ນໄປ ໄປເລີຍ ໄປເລີຍ ໄປເລີຍ. ຕອນນີ້ກໍຍ່າງມາຮອດຊອຍທຸກຄົນ. ປໍ ຍ່າງມາແຕ່ຕະຫຼາດ ຈັ່ງວ່າບໍ່ໄກໆແໝ ຈົນເມື່ອຍເບິ່ງ ຍ່າງມາເປັນກິໂລ. ຖືວ່າໄດ້ອອກກຳລັງກາຍ ແລ້ວກໍກິນອີກ ຈັກໜ້ອຍກໍອີ່ມອີກເນາະທຸກຄົນເນາະ. ດຽວຊິພາທຸກຄົນຍ່າງເຂົ້າຊອຍເນາະ. ຊອຍນີ້ກໍເລິກເຕີບ ປະມານ 500 ເມັດຈາກນີ້ໄປ ເກືອບປະມານ ບໍ່ຮອດ 500 ກໍປະມານ 400 ເມັດໄດ້ທຸກຄົນ ເພື່ອຊິຮອດເຮືອນບ່ອນຢູ່ເນາະ. ຊອຍນີ້ບອກເລີຍວ່າຄືເລິກແຮງທຸກຄົນເນາະ. ໄປກັບຊອຍເຮົາທຸກຄົນ. ເດັກນ້ອຍນະ ຕີເດັກນ້ອຍນະມື້ນີ້ນະ. ເອົ້າ ຕອນນີ້ເຮົາກໍມາຢູ່ຮອດເຮືອແລ້ວທຸກຄົນເນາະ. ພີ່ນ້ຳກຳລັງມາແຕ່ບໍລິສັດທຸກຄົນ ລາວມາຮອດກ່ອນ. ຄົນນີ້ເຮັດເດັກນ້ອຍບໍ່ໄດ້ເດ້ ຄົນນີ້ນະ. ຄົນນີ້ລາວເປັນຄົນຈິດໃຈດີທຸກຄົນເນາະ ບໍລິສຸດຜຸດຜ່ອງ. ໂອ້ຍ ເຈົ້າຍິ້ມຄືບໍ່ມີແຂ້ວວະເດັກນ້ອຍເນີ້ຍ. ໂອ້ ບໍ່ໄດ້ເດີເດັກນ້ອຍແບບນີ້ ຈັບຂັງໄວ້ເດ້ ຂັງໄວ້ໃນຫ້ອງດຳເລີຍ. ມາຮອດແລ້ວກໍຊິມາຕຳເນາະທຸກຄົນ ເພື່ອ ອັນນີ້ເຂົາເອືອບທຸກຄົນ ເອືອບປາ ແລ້ວກໍມາໜຶ້ງເນາະ. ແຕ່ວ່າເສຍດາຍຂາດກະທຽມ ບອກຄົນນີ້ໄປຊື້ແລ້ວກໍບໍ່ໄປທຸກຄົນເອີຍ. ຄົນນີ້ຕ້ອງໄດ້ເລື່ອງເດ້ ໂທດຂ້ອຍອີກລະ ໂທດຄົນນີ້. ອັນນີ້ຫອມ ແຕ່ບໍ່ມີກໍບໍ່ເປັນຫຍັງ. ເອີຍ ໜຶ້ງປາໃສ່ລົດດີ ໄດ້ຊິຈ່ອຍແລ້ວບັດນີ້. ຮະ ແຄໂລຣີມັນຫຼາຍ ແມ່ນຫວາ? ເອີຍ ອັນນັ້ນແຫຼະ ໃນມື້ແຮງຕົວການເລີຍນະ. ແຊບແນ່ນອນເນາະ ເພາະວ່າໃສ່ແປ້ງນົວຫຼາຍ. ແມ່ນ ນິດໜຶ່ງ ບໍ່ໄດ້ຫຼາຍຈ້ະ. ທີ່ຂາດບໍ່ໄດ້ຄືຊີອິ້ວຈ້າ ຕ້ອງມີທຸກຄົນເນາະ. ປະມານ ເອົ້າ ເຮົາເດ້ ກິນດີໄປ.